ສະບາຍດີ ແລະ ສະຫວັດດີຍາມເຊົ້າເດີ ພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ບ້ານສາວສຸກນະພີ່ນ້ອງ ມືດຄຶ້ມແຕ່ເຊົ້າແຕ່ສ່ຽວເລີຍ ເພາະວ່າ 2-3 ວັນທີ່ຜ່ານມາເນາະ ຕົກໄປປະມານບ່າຍ 2 ບ່າຍ 3 ຝົນພາຍຸເຂົ້າພີ່ນ້ອງ ທຸກແລງເລີຍ ແຮງໆ ຝົນນະ ນ້ຳຈົນວ່າລົ້ນກະພຸ້ຍເນາະ. ຊ່ວງນີ້ກໍຍັງມີພາຍຸຢູ່ຄືເກົ່າພີ່ນ້ອງ ຄິດວ່າພາຍຸຊິເບິດແລ້ວ ຍັງເນາະ. ມື້ນີ້ຄິດຢາກຊຸບໜໍ່ໄມ້ ບໍ່ແມ່ນຊຸບໜໍ່ໄມ້ ມື້ນີ້ຄິດຢາກຊຸບຜັກພີ່ນ້ອງ ວ່າຊິຫາເລາະເກັບຜັກໃນບ້ານໃນສວນເຮົາມາຊຸບກັບປີ້ງຊີ້ນແຫ້ງເນາະ. ກໍຊິມາເບິ່ງສວນນ້ອງນ້ອຍນີ້ພີ່ນ້ອງ ໝາກຖົ່ວພູ ມັນເອົາໄປຊຸບໄດ້ ແລ້ວກໍເຫັນມະເຂືອມ່ວງພີ່ນ້ອງ ເອົາໄປໃສ່ຊຸບນຳກັນເລີຍ ເປັນຫຍັງເນາະ. ມະເຂືອມ່ວງນ້ອງນ້ອຍກຳລັງເປັນ ນີ້ພີ່ນ້ອງ ໜ່ວຍໜຶ່ງແລ້ວ. ໂອ້ ນີ້ໆ ມີສອງໜ່ວຍ ໂອ້ ຍັງອ່ອນເດ້. ໜ່ວຍທີສອງພີ່ນ້ອງ ນີ້ ໂຕນີ້ ໂຕນີ້ ທີແລກກໍບໍ່ເຫັນເດ້ໂຕນີ້ພີ່ນ້ອງ. ໂອ້ຍ ຫຼຸດງ່າຍໆ. ຊ່ວງນີ້ເນັ້ນກິນຜັກສີມ່ວງ ນ້ອງນ້ອຍເພິ່ນວ່າມັນດີຕໍ່ສຸຂະພາບ. ໂອ້ ເອົາດອກອັນຊັນໄປຊຸບໃສ່ນ້ຳເລີຍ. ນີ້ ດອກອັນຊັນທີ່ວ່າແຕກຕ່າງຈາກເຮົາເກັບຢູ່ຝັ່ງໄທນະພີ່ນ້ອງ. ອັນນີ້ຄືມັນມີສອງຊັ້ນ ກໍບໍ່ຊ້ຳສອງ ຊັ້ນດຽວເນາະນ້ອງນ້ອຍເນາະ. ທີ່ສາວສຸກເກັບຢູ່ຝັ່ງໄທນະ ມັນເປັນສີ່ຫ້າຊັ້ນເລີຍ ດອກອັນຊັນດອກໃຫຍ່ໆ ພີ່ນ້ອງ. ພັນນັ້ນນະ ຊິໃຫ້ເອື້ອຍນາງເພິ່ນເອົາມາໃຫ້ ມັນດອກໃຫຍ່ຄັກ. ອັນນີ້ມັນດອກນ້ອຍແບບພໍດີຂີ້ຄ້ານເກັບວ່າຊັ້ນ. ມື້ນະພາກັນເກັບເອົາຫາ ປ້າ ເກັບແປັບດຽວກໍໄດ້ເຄິ່ງກະຖົງ ມັນດອກໃຫຍ່. ໝາກຖົ່ວພູມີບໍ່? ໂອ້ຍ ບໍ່ໄດ້ກິນເມນູແບບຊຸບຜັກດົນແລ້ວ ມື້ນີ້ຄິດຢາກເນາະ ຫາຜັກໃນບ້ານ. ໂອ້ ນີ້ເດ ນ້ອງນ້ອຍໄດ້ຢູ່. ອັນນີ້ເດ ແຂງໆ ໜ້ອຍໜຶ່ງໄດ໋ ຍັງໄດ້ຢູ່ບໍ່ຈັກ. ໂອ້ ຍັງອ່ອນຢູ່ພີ່ນ້ອງ ໄດ້ຢູ່ ໄດ້ຢູ່ ເອົາໄປຕັດ ຊຸບມັນອ່ອນດອກ. ຕ້ອງໄດ້ມາຜີເອົາ. ໂອ້ ແກ່ແລ້ວ ເອົາໄວ້ເຮັດແນວ. ນີ້ ອັນນີ້ກະແກ່ແທ້. ປ້າ ພີ່ນ້ອງ ໝາກຖົ່ວພູຫາຢູ່ພີ້ ຢູ່ລຸ່ມພີ້. ປ້າ ບັກຫຼາຍໆ ຢູ່ໃນນີ້ ເຮົາບໍ່ເຫັນ. ອັນນີ້ຄືອ່ອນໆ ຢູ່ໄດ໋ເນາະ. ໂອ້ ອ່ອນຢູ່ ອ່ອນຢູ່. ປ້າ ຫອຍຢູ່ທາງໃນພີ້ ພີ້. ປ້າ ຫາກຍັງໄດ້ເອົາໄວ້ເຮັດແນວບໍ່ຈັກ. ໂອ້ ຍັງອ່ອນຢູ່ ໂຕນີ້ອ່ອນຢູ່. ນີ້ ປ້າ ແກ່ແລ້ວ ໂຕນີ້ອ່ອນນີ້ ຂຽວໂຕນີ້. ປ້າ ອັນນີ້ຫາ ແກ່ເບິດເລີຍ ເອົາໄວ້ເຮັດແນວ. ພໍແລ້ວພີ່ນ້ອງ ໃສ່ຊຸບໝາກຖົ່ວພູເນາະ ເອົາໄວ້ເກັບໜຶ້ງອີກ. ດອກແຄຕົ້ນນີ້ເປັນສອງສາມດອກໜຶ່ງ. ປ້າ ສູງໄກຫົວສຸດໆ ເລີຍ. ຫາດອກອັນຊັນນີ້ກໍຍັງຢາກໄດ້ຢູ່ເດ້. ດອກແຄເຕັມຕົ້ນຢູ່ນີ້ເລີຍ. ອັນນີ້ຫາຕົ້ນເຫຼືອງົວກັດປີກາຍນີ້ ຄິດວ່າຊິບໍ່ໃຫຍ່ແລ້ວ. ເອົາຝຸ່ນເອົາປຸຍໃສ່ໃຫ້ເພິ່ນພີ່ນ້ອງ ໃຫຍ່ຈຸກດີ. ວ້າ ກຳລັງແບບຊິເປັນດອກຫຼາຍເດ້ນີ້ ນີ້ ມີແຕ່ດອກເພິ່ນເລີຍ. ດອກນ້ອຍກຳລັງຈູມຢູ່. ມື້ນີ້ນະ ທາງອື່ນໜ້າຊິມີຝົນຕົກເນາະພີ່ນ້ອງ ກໍເລີຍມືດຄຶ້ມເນາະ ແຕ່ວ່າທາງເຮົາຍັງບໍ່ທັນໄດ້ຕົກມາຮອດ ຢ້ານເປັນຕອນທ່ຽງຕອນບ່າຍພຸ້ນບໍ. ເອົາໄປຊຸບແຊບເດີພີ່ນ້ອງ ດອກແຄນີ້ ຫວານໆ ດອກຂົມໆ ໜ້ອຍໜຶ່ງ. ພໍດີເຫັນເນາະ ຂ່າອ່ອນ ຊິເອົາໄປໃສ່ຈັກໜ້ອຍໃຫ້ເພິ່ນຫອມ. ມະເຂືອພວງ ເພິ່ນແກ່ເບິດແລ້ວ ແກ່ຫຼົ່ນຖິ້ມ ມີໜ້ອຍດຽວໜຶ່ງ. ໄດ້ຍອດຜັກມັນແກ້ວພ້ອມພີ່ນ້ອງ ໄປໃສ່ນຳກັນ. ໂອ້ ຜັກໄຜ່ກໍມີເດີ ຄິດວ່າບໍ່ມີ. ຜັກໄຜ່ທີ່ເຮົາເຄີຍຊຸບແຕ່ຍັງນ້ອຍຫະ ໜ້າຊິແມ່ນລະເນາະນີ້ເນາະ. ຜັກໄຜ່ເອົາໄປຊຸບ ສາວສຸກຄິດຢູ່ວ່າມັນມີຢູ່ບໍ່ວ່າ ຜັກໄຜ່ຢູ່ຫວ່າງໃດເດ້ ລືມເບິ່ງວ່າມີຢູ່ຫວ່າງນີ້. ວ້າວ ຜັກຄາດກໍຢູ່ຈຸ້ມດຽວນີ້ເລີຍພີ່ນ້ອງ. ນີ້ ອ່ອນໆເລີຍ ຍອດສີມ່ວງໆ ກິ່ນເພິ່ນຊິອັນແບບແຮງໆຈັກໜ້ອຍໜຶ່ງ ເວລາດົມເບິ່ງ. ມັນຊິມີໂຕໜຶ່ງທີ່ວ່າກ້ານຂາວນະ ບໍ່ແມ່ນເດີພີ່ນ້ອງ ໃບຫະຄືມີຂົນຄືກັນອີກ ແຕ່ບໍ່ແມ່ນຜັກຄາດ. ຜັກໄຜ່ກໍພໍດີໄດ້ເມືອເນາະ. ມະກອກຕຽມເອົາໄປຊຸບເລີຍ ສາວສຸກຄ້າງໄຟໄວ້ແລ້ວເນາະພີ່ນ້ອງ. ມື້ນີ້ເນາະພີ່ນ້ອງ ສາວສຸກມີເລື່ອງຊິມາຖາມພີ່ນ້ອງ FC ພໍດີ 2 ວັນກ່ອນເນາະ ລຸງໃນບ້ານທີ່ເພິ່ນເປັນຄົນເກັບຄ່າໄຟຟ້າເນາະ ເພິ່ນມາຖາມເຮົາ ມາຖາມວ່າ ນາງວ່າ ຊ່ວງນີ້ໄຟເຮືອນເຈົ້າຄືຂຶ້ນຫຼາຍແທ້ ເພິ່ນວ່າ ຂຶ້ນເມືອບໆເນາະ ຂຶ້ນແບບຂຶ້ນປານນ້ຳເລີຍ ຄືບໍ່ເຄີຍຂຶ້ນແບບນີ້ຈັກເທື່ອ. ເພິ່ນຖາມວ່າ ບໍ່ແມ່ນມີອັນເຄື່ອງໃຊ້ໄຟຟ້າອີ່ຫຍັງມາເພີ່ມບໍ່ ວ່າຊັ້ນເນາະ. ເພິ່ນຖາມສາວສຸກ ຫຶ ວ່າ ສາວສຸກກໍວ່າ ມີມາເພີ່ມຢູ່ ເຮົາກໍຄືວ່າແບບສຽບໄຟເທົ່າແຕ່ຕອນກາງຄືນເນາະ. ນັ້ນກໍຄືກ້ອງວົງຈອນປິດພີ່ນ້ອງ ຕອນນີ້ນະ ສາວສຸກໄດ້ຕິດກ້ອງວົງຈອນປິດຢູ່ທີ່ໜ້າບ້ານເນາະ ເຄື່ອງໜຶ່ງເປັນລຸ້ນໄຟຟ້າ ໃຊ້ໄຟ ສຽບເທົ່າແຕ່ຕອນກາງຄືນ ກາງເວັນເຮົາກໍປິດຫັ້ນນະພີ່ນ້ອງ. ກາງເວັນແບບອາກາດມັນຮ້ອນ ເຮົາກໍປິດໄວ້ ຢ້ານແບບວ່າເພິ່ນຮ້ອນ ເອົາໄວ້ເທິງໃກ້ໆຫຼັງຄາເນາະ. ເອົາມາຕິດໄດ້ປະມານເດືອນກວ່າເນາະພີ່ນ້ອງ. ກະໄຟມາຂຶ້ນຊ່ວງຕົ້ນເດືອນຕຸລານີ້ມາເນາະ ແລະເພິ່ນລະແປກວ່າໄຟເຮືອນເຮົາຄືບໍ່ເຄີຍຂຶ້ນປານນ້ຳແບບນີ້ຈັກເທື່ອເນາະ. ມັນຂຶ້ນ ເຮົາກໍບໍ່ຮູ້ວ່າເພິ່ນເອີ້ນວ່າຈັ່ງໃດເນາະ ມັນຂຶ້ນລື່ນຈາກແຕ່ເກົ່ານະ ແຕ່ເກົ່ານະ 3000 ປາຍວ່າຊັ້ນ ບາດນີ້ລະຂຶ້ນມາເປັນ 4000 ປາຍ. ດຽວອັນ ຖ້າເບິ່ງອອກມາເປັນເງິນປະມານວັນທີ 25 ຕຸລານີ້ແຫຼະພີ່ນ້ອງ ວ່າມັນຊິເປັນເທົ່າໃດ. ເຮົາກໍພາກັນຕົກໃຈ ແມ່ຫວາຫາຈົນກິນບໍ່ໄດ້ນອນບໍ່ຫຼັບ ໄດ້ຍິນວ່າອັນຄ່າໄຟເຮົາຂຶ້ນປານນ້ຳ ເຮົາກໍພາກັນງົງ. ມັນເປືອງໄຟແຮງປານນັ້ນບໍ່ພີ່ນ້ອງ ກ້ອງວົງຈອນປິດເນາະ. ເຮົາໃສ່ປ້ອງກັນຄວາມປອດໄພເນາະ. ກ້ອງວົງຈອນປິດເຄື່ອງນີ້ກໍພໍດີອ້າຍ FC ໃຈດີທາງ USA ເນາະ ເພິ່ນສະໜັບສະໜູນໃຫ້ເຮົາຕິດ ເພິ່ນວ່າຢາກໃຫ້ມີຄວາມປອດໄພ. ເພິ່ນເບິ່ງຄລິບເຮົາ ເພິ່ນວ່າອັນແຖວເຮົາຢູ່ນີ້ຄືຢາກດ່ຽວໆ ຢ້ານມີໂຈນຂະໂມຍມາດ້ອມໆມອງໆ ເພິ່ນກໍເລີຍສະໜັບສະໜູນໃຫ້ສາວສຸກຊື້ມາຕິດເນາະພີ່ນ້ອງ ສອງເຄື່ອງ. ສາວສຸກກະຊື້ໂຕໄຟຟ້າມາຕິດໜ້າບ້ານເນາະ ແລ້ວກະເຂົາເຈົ້າມາແຈ້ງຄ່າໄຟນີ້ມັນແມ່ນບໍ່? ຄ່າໄຟກ້ອງວົງຈອນຂຶ້ນ ກັບບວກກັບຊ່ວງນີ້ອັນທີວີເຮົານະ ເຮົາເບິ່ງທຸກວັນ ເພາະວ່າທີວີເຮົານະ ມັນເບິ່ງໄດ້ແລ້ວເນາະພີ່ນ້ອງ. ທີວີນີ້ກະ ຊາແຕ່ເກົ່າເຮົາເຄີຍເບິ່ງຄືບໍ່ສິ້ນເປືອງແຮງເນາະ ເຮົາເບິ່ງເທົ່າແຕ່ເວລາກິນເຂົ້າຊື່ໆ ພີ່ນ້ອງ ທີວີນະ. ແລ້ວບາດນີ້ກ້ອງວົງຈອນປິດນີ້ແຫຼະ ເຮົາບໍ່ເຄີຍຕິດເລີຍ ເຮົາບໍ່ຮູ້ວ່າມັນເປືອງໄຟແຮງຂະໜາດນີ້ບໍ່ ຈົນເຂົາເຈົ້າຕົກໃຈ ຈົນຕ້ອງແບບມາຖາມເຮົາວ່າ ມັນຄືຂຶ້ນແປກແທ້ໄຟເຮືອນເຮົານີ້ ວ່າມີຫຍັງມາເພີ່ມເຕີມ ເພິ່ນວ່າ. ລໍເບິ່ງບາດອອກມາເປັນອັນຍອດເງິນພີ່ນ້ອງ ຊິເທົ່າໃດ. ປົກກະຕິເຮົາຈ່າຍອັນຄ່າໄຟ ເຮົາຈ່າຍເຮືອນເອື້ອຍໝີນຳ ເພິ່ນມາເກັບລວມກັນຫັ້ນນະພີ່ນ້ອງ ແຕ່ລະເດືອນປະມານ 300-400 ບາດ. ແລ້ວຕົກມາເດືອນນີ້ເນາະ ຟັງເບິ່ງວ່າຊິເທົ່າໃດເນາະ. ແມ່ຫວານະຈົນກັງວົນວ່າ ປ້າ ໄດທີ່ເຮົາອັນຊື້ມາແຕ່ຝັ່ງໄທຫາ ບໍ່ແມ່ນແຮ່ງກິນໄຟບໍ່ ເພິ່ນວ່າເນາະ. ແບບວ່ານ້ຳມັນຕື້ນ ແຕ່ໄດອັນນີ້ພັດເອົາລົງໄປ ນ້ຳຕື້ນ ແລ້ວຢ້ານມັນແບບກິນໄຟແຮງບໍ ມັນບໍ່ເໝາະກັບລະດັບນ້ຳນີ້ບໍ. ປ້າ ເວລາໄດນ້ຳຫາ ຈວດໆໆໆ ແຮງຄັກແທ້ໃດພີ່ນ້ອງ ຄັກຂະໜາດເລີຍ. ຈັ່ງໃດກໍຂໍໃຫ້ເພິ່ນໃຊ້ງານແບບກຸ້ມດົນໆເນາະພີ່ນ້ອງ. ປົກກະຕິເຮົາເຄີຍຊື້ແຕ່ຂອງຢູ່ອັນຕະຫຼາດໜ້າເຊໂນ ຮ້ານຈີນນະພີ່ນ້ອງ ມາໃຊ້ ເພສອງສາມເຄື່ອງແລ້ວ ໂຕ 1000 ກວ່າບາດ ໂຕນີ້ນະ 3,200 ບາດເນາະ ໂຕກຽວນົງນ້ອຍພີ່ນ້ອງ ອອກຊ່ອຍກັນ. ຖ້າວ່າພີ່ນ້ອງ FC ເພິ່ນມີຄຳແນະນຳດີໆແນວໃດເນາະ ກໍແນະນຳສາວສຸກເຂົ້າມາເພີ່ມເຕີມແດ່ເດີ ວ່າກ້ອງວົງຈອນປິດນີ້ ມັນກິນໄຟແຮງຂະໜາດນີ້ເລີຍບໍ່ພີ່ນ້ອງ? ມັນເປືອງໄຟຈົນເຂົາເຈົ້າຕົກໃຈເລີຍບໍ່ເນາະ? ກັງວົນຫຼາຍແມ່ຫວາພີ່ນ້ອງເອີຍ ກັງວົນໄປກ່ອນ. ຈັ່ງໃດກໍຂໍໃຫ້ເພິ່ນຢ່າແພງແຮງເນາະພີ່ນ້ອງ ເຮົາຊິບໍ່ມີເງິນຈ່າຍຄ່າໄຟໄດ້ເນາະ ແພງຫຼາຍກໍໄດ້. ຫາເງິນແຕ່ລະມື້ກະພໍແຕ່ໄດ້ຊື້ຢູ່ຊື້ກິນ ເຂົ້າຕະຫຼາດຕະລີ ຊື້ແນວຢູ່ແນວກິນ. ຄ່າໄຟແພງນີ້ກໍເບິດເລີຍແຫຼະເນາະພີ່ນ້ອງ ໄດ້ແຕ່ເງິນມາເສຍຄ່າໄຟແຫຼະເນາະ. ເພາະວ່າ 2-3 ເດືອນທີ່ຜ່ານມາໜ້າແລ້ງນະ ໄດ້ຍິນຢູ່ວ່າຄ່າໄຟຂຶ້ນເນາະ ເຮືອນໝູ່ເຮືອນຄູ່ ຄ່າໄຟຂຶ້ນ ແບບວ່າຈາກທີ່ເຄີຍເສຍປະມານ 1000 ບາດ ກໍໄດ້ໄປເສຍປະມານ 5,000 ບາດຫັ້ນນະ. ກໍເຫັນເຂົາເຈົ້າລົງ ກໍຕົກໃຈນຳເຂົາເຈົ້າວ່າຄ່າໄຟແພງແທ້ ຊິໄປຫາເງິນຢູ່ໃສມາເສຍຄ່າໄຟຫັ້ນນະ ມັນແພງແຮງຂະໜາດນີ້ ແບບມັນແພງເກີນເງິນເດືອນອີກບາງເທື່ອຫັ້ນນະ. ເຫັນເຂົາເຈົ້າເອົາລົງຊ່ວງເດືອນ 5 ເດືອນ 6 ນະ ແມ່ນຢູ່ເນາະ. ແລ້ວບາດນີ້ຄືເຮົານີ້ມັນຢູ່ໃນຊ່ວງລະຫວ່າງເດືອນ 10 ເນາະພີ່ນ້ອງ ພັດລົມອີ່ຫຍັງກະບໍ່ຄ່ອຍໄດ້ໃຊ້ປານໃດ ຊ່ວງຝົນຕົກມັນກະອາກາດເຢັນຫັ້ນນະ. ແລ້ວບາດນີ້ໄຟພັດຂຶ້ນເພີບໆ ກະມາແປກໂຕອັນເຮົາຕິດກ້ອງວົງຈອນປິດນີ້ແຫຼະ ວ່າມັນກິນໄຟຫຼາຍຂະໜາດນີ້ເລີຍບໍ່ເນາະ. ຍັງບໍ່ໄດ້ຖາມຜູ້ທີ່ວ່າເພິ່ນຕິດກ້ອງວົງຈອນ ວ່າເຮືອນເພິ່ນນັ້ນກະແພງປະມານໃດ. ແມ່ຫວາເຂົ້າໄປຫຼິ້ນໃນບ້ານເພີ່ມເຕີມອີກໄດ້ມື້ວານນີ້ ຫຼັງຈາກທີ່ວ່າມີອັນລຸງເກັບໄຟຟ້າມາຖາມ ເຂົ້າໄປຫຼິ້ນ ຫຼາຍຄົນກໍວ່າ ປ້າ ຄ່າໄຟເຮືອນເຈົ້າຫາ ຢ້ານແພງອີ່ຫຼີບໍ່ຈັກລະ. ແມ່ຫວາແຮ່ງກຸ້ມໃຈໄປອີກພີ່ນ້ອງເອີຍ ໃຫ້ເຮົາປະຢັດໄຟອີກ ທີວີກໍຄືຊິບໍ່ຄ່ອຍເປີດບາດນີ້ເພິ່ນວ່າ ຖ້າເບິ່ງແຕ່ແບບວ່າຊ່ວງທີ່ແບບວ່າກິນເຂົ້າແລ້ວກໍປິດ ຊິເນັ້ນໄປຟັງວິທະຍຸຄືເກົ່າເພິ່ນວ່າ. ໂອ້ຍ ແມ່ຫວາກະບອກໃຫ້ແມ່ເພິ່ນໃຈເຢັນໆຢູ່ເນາະພີ່ນ້ອງ ວ່າຄ່ອຍໆຟັງເບິ່ງກ່ອນວ່າມັນຈະແພງຂະໜາດໃດ ຟັງເບິ່ງກ່ອນ. ສາວສຸກຫາຍຕົວໄປເຮັດຊຸບຜັກແປັບໜຶ່ງເນາະພີ່ນ້ອງ ແລ້ວໆ ລວກແລ້ວກະຕຳຂີງ ໝາກເຜັດເນາະ ເມື່ອກີ້ນີ້ກະຊອຍໃບຂີງໃສ່ນຳ ໃສ່ປາແດກ ແປ້ງນົວ ນ້ຳປາ ລຽບຮ້ອຍ ສ່ຳນີ້ເລີຍ ຊຸບຜັກ. ສາວສຸກຂົ້ວງາດຳຕຳໃສ່ນຳພີ່ນ້ອງ ຫອມແຮງ ຂາດບໍ່ໄດ້ເລີຍແຫຼະ ຖ້າວ່າຊຸບຜັກນີ້ຕ້ອງມີງາດຳ. ໃນໝາກຖົ່ວພູ ເມັດໃຫຍ່ໆ ພີ່ນ້ອງ. ນີ້ ເອົາມາຊີມເບິ່ງກ່ອນເນາະ. ອາຫານເຊົ້າເຮົາມື້ນີ້ ແລ້ວແລ້ວ. ດຽວຊິລອງມາຄຸຍກັບເຂົ້າໜຽວກ່ອນ. ໜໍ່ຂ່າອ່ອນໆ. ຫອມຂີງ ຫອມງາ. ແຊບຫຼາຍພີ່ນ້ອງ, ອົດໃຈບໍ່ໄຫວ ຕໍ່ຄຳທີສອງອີກກ່ອນ. ວ່າເສຍດາຍບໍ່ມີອັນຍອດໝາກບວບເນາະ, ຍອດໝາກບວບ ຫຼືວ່າດອກໝາກບວບພີ່ນ້ອງ. ໃນໝາກຖົ່ວພູກັບໝາກແຂ້ງໜ້ອຍໜຶ່ງ. ແຊບອີ່ຫຼີ. ຄັນມີຜັກນອກໃສ່ເນາະພີ່ນ້ອງ ແຮ່ງແຊບ. ອາຫານເຊົ້າເຮົາມື້ນີ້ກະຊຸບຜັກ ແລ້ວກະປີ້ງຊີ້ນແຫ້ງ ຖືວ່າສຸດຍອດ ແຊບຫຼາຍພີ່ນ້ອງ. ຢາກນຳສາວສຸກຢູ່ບໍ່ເນາະ? ຜັກບ້ານໆເຮົາທັງເບິດອັນນີ້ນະພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງ, ຂໍຕົວໄປກິນເຂົ້າກ່ອນເດີ. ບາດນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.